ງາມ, ໃຈດີ, ຂີ້ອ້ອນ, ເອົາໃຈເກັ່ງ. ອັນນີ້ຄືສະໂລແກນຂອງເພິ່ນ. ແມ່ນແລ້ວ. ມື້ນີ້ເນາະ ພວກເຮົາທີມງານອາວາຕາ ພວກເຮົາໄປໃສມາມື້ນີ້? ເຮົາໄປໃສມາ? ເຮົາໄປຖ່າຍຄອນເທັນ ຖ່າຍຮູບເນາະ. ດຽວເຮົາໄປຖາມຄວາມຮູ້ສຶກແຕ່ລະຄົນນຳກັນວ່າ ມື້ນີ້ທຸກຄົນຮູ້ສຶກຈັ່ງໃດໃນການໄປເຮັດວຽກມື້ນີ້. ເລີ່ມຈາກຄົນແລກເລີຍ. ພໍດີຊື່ກອງໄຊ. ເຮັດອີ່ຫຍັງຢູ່ທີ່ລາວທານີ? ເຮັດວຽກກ່ຽວກັບຫຍັງ? ອໍ ເຮົາແມ່ນເຮັດກ່ຽວກັບກຣາຟິກດີໄຊ ພະແນກການຕະຫຼາດ. ຖ່າຍຮູບມາຮູ້ສຶກຈັ່ງໃດ? ມ່ວນ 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 ເພາະວ່າໄດ້ລອງລົດອອຟໂຣດນຳ. ໂດຍ. ອັນນີ້ໄປທົດລອງຂັບນຳແມ່ນບໍ່? ແມ່ນໆໆ ມ່ວນແບບ ຮູ້ສຶກວ່າໂຊກຂອງໂຕໂຍຕ້າດີເດ້ ມັນນຸ້ມດີ. ໂດຍ. ໂອເຄເນາະ. ແລ້ວສຳລັບມື້ນີ້ໄປຖ່າຍຮູບມາເດ້ ຂອງອາວາຕາເປັນຈັ່ງໃດ? ຮ້ອນບໍ່? ໂອ້ ຮ້ອນ ແຕ່ວ່າຮູ້ສຶກມ່ວນ ເພາະວ່າ ໂອ້ ລົດແອເຢັນແຮງເດ້. ຮູ້ສຶກວ່າເຂົ້າໄປໃນລົດແລ້ວແບບຄວາມຫຼູຫຼາຂອງລົດມັນເຮັດໃຫ້ແບບເຮົາຮູ້ສຶກເຊົາເມື່ອຍ. ມ່ວນບໍ່ ເຮັດວຽກກັບທີມອາວາຕາ? ມ່ວນ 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 ມ່ວນ. ມ່ວນແມ່ນບໍ່? ໂດຍ ໂດຍ. ແຕ່ວ່າໂຫດເນາະ ເຮັດວຽກແບບວຽກເປັນວຽກເລີຍເນາະ. ແມ່ນ ແຕ່ມ່ວນ. ຂອບໃຈທີ່ມາຮ່ວມທີມກັບພວກເຮົາ. ໂດຍ ແນະນຳຕົວເອງໄດ້ ແລ້ວກະມື້ນີ້ຮູ້ສຶກຈັ່ງໃດ? ເມື່ອຍບໍ່? ອ້າຍເປັນແຂກມາຊື່ໆ ອ້າຍບໍ່ໄດ້ມີຫຍັງຫຼາຍ. ມາຊົມ ມາຊົມຊື່ໆ ມາຕິດຟິມເຂົາເຈົ້າຊື່ໆ. ເມື່ອຍບໍ່ຊີ້ນະ? ໂອ້ ສຸດຍອດ ຮ້ອນເລີຍມື້ນີ້. ຮ້ອນເລີຍບໍ່? ນັ້ນແຫຼະ ກໍເລີຍມື້ນີ້ ເມື່ອຍແມ່ນບໍ່? ຖ້າຄົນມາລ້ຽງອັນກາເຟຢູ່ນີ້ນະ. ໂອ້ ຈັ່ງໃດ ສະບາຍດີ. ມື້ນີ້ທີມງານໃໝ່ຂອງພວກເຮົາຊື່ວ່າຈັ່ງໃດ? ຊື່ມຸກເດີ. ໂດຍ ເປັນຈັ່ງໃດມື້ນີ້ ຮູ້ສຶກຈັ່ງໃດ? ມ່ວນບໍ່? ມ່ວນ. ເມື່ອຍບໍ່? ເມື່ອຍ. ໂຫດບໍ່? ໂຫດ. ເຮັດວຽກກັບເອື້ອຍໂຫດຫວາ? ກໍຄືອັນນີ້ເປັນທີມຄອນເທັນໃໝ່ຂອງພວກເຮົາເນາະ ເພິ່ນເປັນເຊວນຳ ແລ້ວກະເປັນເດັກປັ້ນຄົນໃໝ່ເນາະ ຈະປັ້ນໃຫ້ເປັນຄອນເທັນຄົນໃໝ່ຂອງບໍລິສັດເນາະ ອາວາຕານີ້. ຝາກເນື້ອຝາກຕົວເດີ ຜູ້ໃດທີ່ສົນໃຈຢາກໄດ້ລົດອາວາຕາເນາະ ສາມາດຕິດຕໍ່ຫານ້ອງມຸກ ງາມ, ໃຈດີ, ຂີ້ອ້ອນ, ເອົາໃຈເກັ່ງ. ອັນນີ້ຄືສະໂລແກນຂອງເພິ່ນ. ແມ່ນແລ້ວ. ຂອບໃຈຫຼາຍເດີ. ໂດຍ. ຍິນດີຕ້ອນຮັບເຂົ້າທີມ Welcome. ຄົນສຸດທ້າຍກໍຄື ຊື່ພູເດີ. ຊື່ພູເນາະ ເປັນທີມງານຂອງເຮົາ. ແມ່ນ. ເປັນຈັ່ງໃດ ໄປຖ່າຍມື້ນີ້ມາມ່ວນບໍ່? ມ່ວນ ມ່ວນ. ເມື່ອຍບໍ່? ເມື່ອຍ. ໂຫດບໍ່? ສຸດ ໆ. ຮ້ອນເນາະ. ໂຄດຮ້ອນເລີຍ. ໂຄດຮ້ອນເລີຍເນາະ. ແມ່ນລະ. ໂອເຄ ແຕ່ກໍມ່ວນເນາະ ແມ່ນບໍ່? ໄດ້ຢູ່ ມ່ວນ ມ່ວນ. ໄດ້ຢູ່ເນາະ. ຂອບໃຈຫຼາຍເດີ. ໂດຍ. ຍິນດີຕ້ອນຮັບເຂົ້າທີມ. ສຳລັບອາວາຕາພາທ່ຽວຄາເຟຂອງພວກເຮົາມື້ນີ້ ພວກເຮົາມາທີ່ຮ້ານ Blue Coffee ເນາະ ຢູ່ທີ່ໄຟແດງໄອເຕັກເນາະ. ອັນນີ້ກໍຄືອາຫານຂອງເພິ່ນ ແກ້ວສັ່ງໄປກໍຄືເປັນຕົວນີ້ເລີຍ ເອີ້ນຫຍັງ ຜັດໄທເນາະ. ຖ້າຢູ່ລາວເອີ້ນຜັດລາວ. ພູສັ່ງຫຍັງກິນ? ນີ້ກະເພົາໝູກອບເນາະ. ກະເພົາໝູກອບ ທຸກຄົນ ໜ້າກິນ. ພູວ່າຈະໄດ້ກິນບໍ່ມື້ນີ້ນະ? ນັ້ນແຫຼະ. ແລ້ວກໍເຂົ້າເພິ່ນຈະເປັນສີມ່ວງໆ ທຸກຄົນ ໜ້າກິນເນາະ. ເປັນຮ້ານທີ່ແບບມາແລ້ວຕ້ອງຢາກມາອີກ ແອເຢັນທີ່ສຳຄັນ ແລ້ວບັນຍາກາດດີ feel good ເນາະ. ສຳລັບຜູ້ໃດທີ່ວ່າຢາກທ່ຽວຄາເຟເນາະ ກະແນະນຳມາໄດ້ນີ້ ໃກ້ໆໃນເມືອງເລີຍເນາະ. ແລ້ວກະອາຫານເພິ່ນກະໜ້າແຊບ ແລ້ວກິນກາເຟກະແຊບເນາະ Blue Coffee. ບາຍບາຍທຸກຄົນ ທີມງານທຸກຄົນຍົກມືແດ່. ບາຍບາຍ. ຜູ້ໃດບໍ່ໄດ້ອາຫານກະລໍຖ້າກັນເດີ. ເປັນແຂກ.